9 ເດືອນ 5 ແຮມ 8 ຄ່ຳ ເດືອນ 6 ລາວເດີ ເອົາບຸນເອົາກຸສົນນຳຂ້ອຍເດີ ພໍ່ແມ່ພີ່ນ້ອງ ສາທຸ ບຸນໃດຜະລາໃດ ຜູ້ຂ້າສ້າງ ຜູ້ຂ້າທຳ ລວມທຸກຄົນທີ່ເຫັນຄລິບນີ້ ພາບນີ້ ກໍຂໍໃຫ້ເທບພະເຈົ້າ ສິ່ງສັກສິດທັງຫຼາຍ ຄຸນຄູບາອາຈານ ໝ່ອມຈົວທຸກອາດທຸກອົງ ທີ່ມາບິນບາດໃນມື້ນີ້ວັນນີ້ ຂໍໃຫ້ຈົ່ງຮອມຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳ ລວມທຸກຄົນທີ່ເຫັນຄລິບນີ້ ພາບນີ້ ແລະ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກເດີ ສາທຸ ບຸນໃດຜະລາໃດ ຜູ້ຂ້າສ້າງ ຜູ້ຂ້າທຳ ຂໍໃຫ້ເທບພະເຈົ້າເປັນສັກຂີພະຍານໃຫ້ຜູ້ຂ້າ ຖ້າວ່າຜູ້ຂ້າ ແລະ ລູກຜູ້ຂ້າ ຄົນທີ່ຜູ້ຂ້າຮັກ ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ໄດ້ເຄີຍສ້າງກຳສ້າງເວນແກ່ຜູ້ໃດ ໃນອະດີດຕະຊາດ ຫຼື ຊາດປັດຈຸບັນນີ້ກໍດີ ຕັ້ງໃຈ ຫຼື ບໍ່ຕັ້ງໃຈກໍດີ ຂໍຈົ່ງອະໂຫສິກຳໃຫ້ແກ່ຕົວຜູ້ຂ້າ ລູກຜູ້ຂ້າ ຄົນທີ່ຜູ້ຂ້າຮັກ ແລະ ພໍ່ແມ່ພີ່ນ້ອງທຸກຄົນເດີ ສາທຸເດີ ພອນໃດອັນປະເສີດຂອງໝ່ອມຈົວ ຂອງຄູບາອາຈານ ຂໍຈົ່ງເກີດແກ່ຜູ້ຂ້າ ແລະ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກ ແລະ ພໍ່ແມ່ພີ່ນ້ອງທຸກຄົນເດີ ສາທຸ ຜູ້ຂ້າຢ່ານະ ຂໍໃຫ້ດັງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ ຂໍບຸນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳ ລວມທຸກຄົນທີ່ເຫັນຄລິບນີ້ ພາບນີ້ ເວລານີ້ ຂໍໃຫ້ຮອດໃຫ້ເຖິງດວງຈິດດວງວິນຍານທັງຫຼາຍເດີ ອີ່ພໍ່ອີ່ແມ່ ປູ່ຍ່າຕາຍາຍ ຍາຕິກາວົງສາ ບຸດຕີບຸດຕາ ສາມີພັນລະຍາ ເພື່ອນມິດສະຫາຍ ຜູ້ມີພະຄຸນ ຄຸນພະຍານາກທຸກອາດທຸກອົງ ເທບພະເຈົ້າທຸກອາດທຸກອົງ 16 ຊັ້ນຟ້າ 15 ຊັ້ນດິນ ທຸກພົບທຸກພູມ ຂໍຈົ່ງເປີດດວງວິນຍານມາຮອມຮັບເອົາສ່ວນບຸນສ່ວນກຸສົນທີ່ລູກເຕົ້າລູກຫຼານສົ່ງໄປໃຫ້ເດີ ຕັ້ງແຕ່ນີ້ຕໍ່ໄປຂໍໃຫ້ອະໂຫສິກຳໃຫ້ແກ່ໂຕຜູ້ຂ້າ ລູກຜູ້ຂ້າ ຄົນທີ່ຜູ້ຂ້າຮັກ ແລະ ພໍ່ແມ່ພີ່ນ້ອງທຸກຄົນທີ່ໄດ້ສ້າງນ້ຳທຳບຸນ ທີ່ໄດ້ເຫັນຄລິບນີ້ ພາບນີ້ ແຕ່ນີ້ຕໍ່ໄປຂໍຈົ່ງໃຫ້ພົບພໍ້ແຕ່ສິ່ງດີ ຂໍໃຫ້ມີແຕ່ຄວາມສຸກ ສຸກທາງກາຍ ສຸກທາງໃຈ ເຮັດສິ່ງໃດທຳສິ່ງໃດກໍຂໍໃຫ້ປະສົບຜົນສຳເລັດ ໃຫ້ມີເງິນມີຄຳ ເຫຼືອກິນເຫຼືອໃຊ້ ໄດ້ສ້າງນ້ຳທຳບຸນທຸກໆຄົນເດີ ສາທຸ ບຸນໃດຜະລາໃດ ຂໍຈົ່ງກັບຄືນມາຄ້ຳຈຸນຜູ້ຂ້າເດີ.